ໃນເມື່ອກ່ອນ, ແມ່ຍິງພາຍໃນໝູ່ບ້ານຜາອຸດົມ, ເມືອງຜາອຸດົມ, ແຂວງບໍ່ແກ້ວ, ສ່ວນໃຫຍ່ແມ່ນຈະເປັນແມ່ບ້ານ, ອາໄສພຽງໃຊ້ຈ່າຍນຳຜົວ, ບໍ່ຄ່ອຍຈະມີສິດມີສຽງຫຍັງ, ລວມເຖິງບໍ່ໄດ້ຮັບໂອກາດທີ່ຈະເຂົ້າຮ່ວມກິດຈະກຳ ຫຼື ວຽກງານໃດໆ, ຈົນໄດ້ມີສະມາຄົມແມ່ຍິງຮ່ວມໃຈພັດທະນາ MHP ເຂົ້າມາໃຫ້ຄວາມຮູ້ກ່ຽວກັບເລື່ອງບົດບາດຍິງຊາຍ ແລະ ຊ່ວຍເຫຼືອດ້ານການສ້າງອາຊີບໃຫ້ກັບເອື້ອຍນ້ອງແມ່ຍິງ. ໄດ້ມາຝຶກກ່ຽວກັບບົດບາດຍິງຊາຍ ກັບການເປັນຜູ້ນຳ ແລ້ວກໍໄດ້ລົງເຜີຍແຜ່ ແຕ່ລະບ້ານມີຫົກບ້ານ ໄດ້ລົງເຜີຍແຜ່ກັນກ່ຽວກັບຫົວຂໍ້ບົດບາດຍິງຊາຍ, ສິດສະເໝີພາບລະຫວ່າງຍິງຊາຍ. ແຕ່ວ່າຜ່ານມາຫັ້ນ ຄືບ້ານນອກບ້ານນາເຮົາອາດຈະບໍ່ມີສິດເທົ່າຜູ້ຊາຍ ຜູ້ຍິງນະ ໄດ້ເອົາແຕ່ລູກຢູ່ເຮືອນ ບໍ່ໄດ້ອອກໄປຮ່ວມຊຸມຊົນ ມະຫາຊົນຄົນຫຼາຍ ອາດຈະບໍ່ໄດ້ເຂົ້າຮ່ວມ ກໍໄດ້ໄປເຜີຍແຜ່. ແຕ່ເມື່ອກ່ອນມີແຕ່ຢູ່ນຳຜົວ, ຜົວຫາເງິນມາໄດ້ເທົ່າໃດກໍຈ່າຍນຳຜົວ, ບໍ່ມີລາຍໄດ້ຈາກຫຍັງ. ມາສົມທຽບໃສ່ປັດຈຸບັນ, ຂ້າພະເຈົ້າໄດ້ຂຶ້ນມາເປັນຫົວໜ້າກຸ່ມ, ເປັນຮອງນາຍບ້ານ, ແລ້ວກໍໄດ້ມີໂຄງການນີ້ມາສົ່ງເສີມ, ເອົາເມືອຝຶກອົບຮົມ, ແລ້ວກໍມີຂໍ້ສະເໜີທີ່ໂຄງການເພິ່ນຈະສົ່ງເສີມ, ແລ້ວກໍໄດ້ລົງມາປຶກສານຳພາຍໃນຄອບຄົວ. ໄປແນະນຳແບບວ່າຜູ້ໃດເປັນອັນໃດເນາະ, ແບບວ່າສານຄືຄ້ອງຄືຫວດນີ້ ກໍໄດ້ໄປລະດົມຊາວບ້ານເປັນເຖົ້າແກ່ ພໍ່ເຖົ້າແມ່ເຖົ້າເຮົາເປັນຜູ້ຈັກສານ ແລ້ວກໍໄປເກັບຊື້ນຳເຂົາເຈົ້າ, ໄປສັ່ງເຂົາເຈົ້າເຮັດ ແລ້ວກໍໄປຊື້ເອົານຳເຂົາເຈົ້າ, ລາຍຮັບກໍເຂົ້າທັງພາຍໃນບ້ານ ຫຼືວ່ານອກບ້ານກໍມີ. ເມື່ອຄອບຄົວນີ້ສົ່ງເສີມ, ຫຼັງຈາກນັ້ນລະກໍມາປຸກລະດົມນຳຄົນອ້ອມຂ້າງຢູ່ໝໍ້ເຮືອນຫັ້ນ, ເອື້ອຍນ້ອງ ເຂົາເຈົ້າເຫັນດີນຳສອງສາມຄອບຄົວ ແລ້ວກໍມາເປີດກອງປະຊຸມບ້ານ ແລ້ວກໍໄດ້ຂຽນໃບສະເໜີເມືອທາງໂຄງການ. ເຮັດມາໄດ້ເຖິງປັດຈຸບັນນີ້ມີນຳກັນຫົກຄົນ, ແຕ່ຕໍ່ໜ້າຄິດວ່າຈະໄປເຜີຍແຜ່ ຖ້າສະມາຊິກຜູ້ໃດ ເອື້ອຍນ້ອງແມ່ຍິງຜູ້ໃດສົນໃຈທີ່ຢາກຈະເຮັດຮ່ວມກັບກຸ່ມ ກໍຈະໄດ້ສ້າງກົດລະບຽບໄວ້ເນາະ ໃຫ້ເຂົາເຈົ້າມາສະໝັກ. ນອກຈາກນີ້ ຍັງໄດ້ວາງແຜນສືບຕໍ່ຜັນຂະຫຍາຍ ແລະ ເຜີຍແຜ່ຄວາມຮູ້ ແລະ ປະສົບການດັ່ງກ່າວໄປສູ່ຊຸມຊົນ ແລະ ໝູ່ບ້ານໃກ້ຄຽງໃນຕໍ່ໜ້າຕື່ມອີກ. ການດຳລົງຊີວິດຂອງປະຊາຊົນບ້ານນ້ຳຄາ, ເມືອງຜາອຸດົມ, ແຂວງບໍ່ແກ້ວ ໃນເມື່ອກ່ອນແມ່ນໄດ້ປະຕິບັດຕາມຮີດຄອງຄວາມເຊື່ອທີ່ໄດ້ສືບທອດກັນມາຈາກລຸ້ນສູ່ລຸ້ນ, ກໍຄືການແບ່ງແຍກລະຫວ່າງເພດຍິງ, ເພດຊາຍ. ການໃຫ້ຄວາມສຳຄັນ ແລະ ການໃຫ້ກຽດຜູ້ຍິງກໍຍັງຖືວ່າໜ້ອຍ. ໃນໄລຍະອັນທີ່ຜ່ານມາ ຂ້າພະເຈົ້າກໍເປັນຄົນທີ່ໃຈນ້ອຍເນາະ, ບໍ່ມີຄວາມກ້າຫານ, ການປາກການເວົ້າ, ເປັນຫົວໜ້າສະຫະພັນກໍບໍ່ມີຄວາມປະສົບປະການປານໃດ, ແຕ່ເມື່ອມານຳຫ້ອງການສະມາຄົມແມ່ຍິງເນາະ, ເຂົາເຈົ້າກໍໄດ້ເລື່ອນມາເປັນຮອງນາຍບ້ານ. ໃນການຮ່ວມກັນຊຸມ ຂ້າພະເຈົ້າກໍໄດ້ເອົາບົດບາດຍິງຊາຍເຂົ້າໄປເວົ້າ, ກໍເຮັດໃຫ້ຕົວເອງມີຄວາມກ້າຫານ, ກ້າປາກກ້າເວົ້ານຳພໍ່ແມ່ປະຊາຊົນ. ສ່ວນຕົວແລ້ວ ໃນເມື່ອກ່ອນແມ່ນເປັນຄົນທີ່ໃຈນ້ອຍ, ບໍ່ຄ່ອຍມີຄວາມກ້າຫານ, ຍັງບໍ່ກ້າສະແດງອອກ, ທັງໆທີ່ມີຕຳແໜ່ງເປັນເຖິງຫົວໜ້າສະຫະພັນແມ່ຍິງພາຍໃນບ້ານ. ຈາກນັ້ນກໍໄດ້ເຂົ້າຮັບການຝຶກອົບຮົມຈາກ MHP, ກໍໄດ້ຮັບການເລື່ອນຕຳແໜ່ງມາເປັນຮອງນາຍບ້ານ. ດ້ວຍໜ້າທີ່ ແລະ ຈຸດທີ່ຕົນເອງຢືນຢູ່, ປະສົບການກໍຄ່ອຍໆເພີ່ມຂຶ້ນ, ຈົນເຮັດໃຫ້ກາຍເປັນຄົນກ້າປາກກ້າເວົ້າກັບພໍ່ແມ່ປະຊາຊົນພາຍໃນບ້ານ, ເຮັດໃຫ້ມີຄວາມເປັນຜູ້ນຳຫຼາຍຂຶ້ນ, ມີຄວາມໝັ້ນໃຈຫຼາຍຂຶ້ນ. ເຂົ້າມາໃນຫ້ອງການແມ່ຍິງແລ້ວ ຄິດວ່າຕົວເອງນີ້ມີຄວາມເຂັ້ມແຂງ, ພູມໃຈຫຼາຍເນາະ ທີ່ໄດ້ເອົາບົດຮຽນທີ່ເຂົາເຈົ້າຮຽນໃຫ້ມາເຜີຍແຜ່ຢູ່ພາຍໃນບ້ານເນາະ. ແລ້ວຂ້ອຍກໍເອົາຈຸດນັ້ນໃຫ້ມາ ເຂົ້າມາຫັນປ່ຽນຢູ່ໃນຄອບຄົວ ແລ້ວເອົາຕົວນີ້ເຂົ້າມາໃຊ້ ແລ້ວກໍເຮັດໃຫ້ຄອບຄົວນີ້ປ່ຽນແປງຂຶ້ນຫຼາຍເນາະ. ແຜນໃນຕໍ່ໜ້າ ອັນໃນໃຈນີ້ຄິດວ່າຈະເອົາບົດຮຽນຕົວນີ້ນີ້ສູ້ຊົນ ຫຼືວ່າດຳລົງຊີວິດຂອງຕົວເອງໃຫ້ ອັນຄອບຄົວຫັ້ນ ໃຫ້ມັນພົ້ນຈາກຄວາມອັນບໍ່ກ້າຫານ ໃຫ້ເປັນຄົນທີ່ກ້າຫານ ກ້າເວົ້າ ກ້າວ່າ ແລ້ວກໍກ້າອັນແກ້ບັນຫາຢູ່ພາຍໃນບ້ານ ແລະ ໃນຄອບຄົວໃຫ້ໄດ້ເນາະ. ຈັ່ງສ້າງເສດຖະກິດຄອບຄົວໃຫ້ດີກວ່າເກົ່າເນາະ. ໃນຕໍ່ໜ້າກໍຈະນຳເອົາສິ່ງທີ່ໄດ້ຮັບຮູ້ຈາກການຝຶກອົບຮົມຂອງທາງສະມາຄົມມາພັດທະນາປັບປຸງ ແກ້ໄຂເພື່ອໃຫ້ດີຂຶ້ນໄປເລື້ອຍໆ. ສ່ວນຕົວແລ້ວແມ່ນມຸ່ງຫວັງພັດທະນາຕົນເອງໃຫ້ກາຍເປັນຄົນກ້າຫານ, ກ້າສະແດງອອກ, ກ້າຕັດສິນໃຈໃນການແກ້ບັນຫາພາຍໃນບ້ານຫຼາຍຂຶ້ນ ແລະ ນຳພາສ້າງເສດຖະກິດຄອບຄົວໃຫ້ດີຂຶ້ນ ແລະ ກໍຈະພັດທະນາຕົນເອງຢ່າງບໍ່ມີມື້ສິ້ນສຸດ.